ໃນການເດີນທາງຜ່ານບາງເຂດທີ່ມີພູມສັນຖານທຸລະກັນດານທີ່ສຸດໃນເຂດຊົນນະບົດຂອງ ສປປ ລາວ, ທີມງານສຳຫຼວດດັດຊະນີໝາຍສັງຄົມລາວແຫ່ງຊາດໄດ້ມາເຖິງແຂວງຫຼວງນ້ຳທາ. ການສຳຫຼວດດັດຊະນີໝາຍສັງຄົມລາວ ໄດ້ນຳໃຊ້ວິທີການ ແລະ ມາດຕະຖານການສຳຫຼວດສາກົນດຽວກັນກັບການສຳຫຼວດມິກ 4 ແລະ ການສຳຫຼວດສຸຂະພາບປະຊາກອນທົ່ວປະເທດ. ເຊິ່ງທີ່ຜ່ານມາ, ລັດຖະບານແຫ່ງ ສປປ ລາວ ກໍໄດ້ສຳເລັດການສຳຫຼວດເຫຼົ່ານີ້ໃນຫຼາຍໆຄັ້ງມາແລ້ວ. ເພື່ອເປັນການນຳໃຊ້ແຫຼ່ງທຶນໃຫ້ເກີດປະໂຫຍດສູງສຸດ, ພວກເຮົາຈຶ່ງໄດ້ລວມເອົາສອງການສຳຫຼວດໃຫຍ່ເຂົ້າໃນການສຳຫຼວດດັດຊະນີໝາຍສັງຄົມລາວຄັ້ງນີ້. ກໍຖືວ່າມີຄວາມຄາດຫວັງສູງ ເພາະວ່າພວກເຮົາຈະໄດ້ບັນດາຕົວບົ່ງບອກຕ່າງໆ ກ່ຽວກັບສຸຂະພາບແມ່ ແລະ ເດັກ, ສຸຂະພາບຈະເລີນພັນ, ການສຶກສາ, ໂພຊະນາການຕ່າງໆ, ຊຶ່ງບັນດາຕົວບົ່ງບອກເຫຼົ່ານີ້ ພວກເຮົາສາມາດນຳເອົາໄປໃຊ້ຢູ່ໃນການສ້າງແຜນການບໍ, ສ້າງຍຸດທະສາດ ຫຼືວ່າສ້າງນະໂຍບາຍຂອງລັດຖະບານ ຫຼືວ່າຂອງພະແນກການທີ່ກ່ຽວຂ້ອງ. ທີມງານສຳຫຼວດໄດ້ສຳພາດປະຊາຊົນຢ່າງຫ້າວຫັນ ເພື່ອຮັບປະກັນໃຫ້ໄດ້ຂໍ້ມູນພື້ນຖານທີ່ສຳຄັນ ແລະ ຄຳຕອບທີ່ຈະແຈ້ງ. ໃນຊຸມປີທີ່ຜ່ານມາ, ສປປ ລາວ ໄດ້ມີຄວາມຄືບໜ້າອັນພົ້ນເດັ່ນໃນການພັດທະນາເສດຖະກິດ ແລະ ສັງຄົມ, ເຊິ່ງໄດ້ປາກົດໃຫ້ເຫັນໃນວຽກງານສາທາລະນະສຸກ, ວຽກງານສຶກສາ, ວຽກງານນ້ຳສະອາດ ແລະ ສຸຂາພິບານ. ເຖິງຢ່າງໃດກໍຕາມ, ຍັງມີຄວາມແຕກໂຕນກັນຫຼາຍ ຖ້າຫາກວິເຄາະຂໍ້ມູນແບ່ງຕາມເພດ, ຊົນເຜົ່າ, ເຂດທີ່ຢູ່ອາໄສ ແລະ ອື່ນໆ. ນາງ ບົວວອນ, ນາງໝ້າຍລູກສາມ, ບອກກັບທີມງານສຳຫຼວດກ່ຽວກັບບັນຫາທາງເສດຖະກິດທີ່ສົ່ງຜົນກະທົບຕໍ່ການດູແລປິ່ນປົວສຸຂະພາບຂອງລາວ. ມັກເປັນໄຂ້ແດ່ ເປັນອີ່ຫຍັງ ເປັນໄອແດ່ ອີ່ຫຍັງກໍຊ່າງເປັນ. ຮອດປີກາຍປີກ່ອນນີ້ ເຮົາກໍງູກໍຕອດມື້ນີ້ ໄປເຂົ້າໂຮງໝໍໄດ້ 13 ມື້ນີ້ ເອົາຈ່າຍເງິນໝົດ 2-3 ລ້ານແລ້ວ ບໍ່ມີເງິນຈັກກີບ. ໄປນີ້ມັນຕິດໜີ້ອັນຂອງໝໍນີ້. ໃນຂະນະທີ່ເກັບກຳຂໍ້ມູນໃນເຂດຊົນນະບົດ, ທີມງານສຳຫຼວດໄດ້ຄົ້ນພົບຫຼາຍໆບັນຫາທີ່ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນໃນເຂດຊົນນະບົດຂອງລາວ. So we know through ELSIS that a child born in Phongsali is five times more likely to die than a child born in Vientiane. We know a child who's living in Xayaburi is twice as likely to be immunized as a child who's living in Savannakhet. And we know a child who's living in Sekong is three times more likely to be stunted than a child living in central area. So for the first time, we can see the development gaps. ການວິເຄາະຂໍ້ມູນທີ່ໄດ້ຈາກການສຳຫຼວດຄັ້ງນີ້ ຈະສາມາດຕອບສະໜອງຂໍ້ມູນພື້ນຖານໃຫ້ແກ່ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 7 ຂອງລາວໄດ້. ການສຳຫຼວດດັດຊະນີໝາຍສັງຄົມລາວ ແມ່ນວຽກງານແຫ່ງຊາດ, ເຊິ່ງໄດ້ຮັບການສະໜັບສະໜູນຢ່າງຫ້າວຫັນຈາກທຸກພາກສ່ວນ, ນັບແຕ່ຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ, ຈົນເຖິງຂັ້ນບ້ານ. The biggest player here was the government. They were key. They provided all the human resource through the Laos Statistics Bureau to actually carry out the survey. So we as development partners then came on board and had the opportunity to really provide good technical assistance to the government to move forward their agenda. ຈັ່ງຊັ້ນການນຳໃຊ້ຂໍ້ມູນນີ້ຕ້ອງໃຫ້ມັນເປັນລະບົບ. ຄິດວ່າທຳອິດນີ້ແບບເລີ່ມນີ້ ເຮົາກໍຕ້ອງແມ່ນເອົາຕິດຕາມແຜນຂອງເຮົາ. ເປັນການກວດກາ ແລະ ອັນທີສອງນີ້ກໍເປັນເຄື່ອງມືອັນສຳຄັນໃນການຕິດຕາມ MDGs ນະ ຄາດໝາຍສະຫັດສະຫວັດ. ແລ້ວກໍອີກອັນໜຶ່ງຕໍ່ໄປອີກ ຖ້າເຮົາເຮັດເປັນລະບົບໃຫ້ໄດ້ນີ້ ແນ່ນອນການແຜນການ 5 ປີຂອງແຕ່ລະສະໄໝນີ້ ອັນນີ້ທັງຊິເປັນການປະກອບຂໍ້ມູນໃຫ້ເພື່ອສ້າງນະໂຍບາຍ ແລະ ເປັນທັງເງື່ອນໄຂເພື່ອກວດກາ. ຂໍ້ມູນຈາກການສຳຫຼວດດັດຊະນີໝາຍສັງຄົມລາວ ໄດ້ສະໜອງຂໍ້ມູນທີ່ສຳຄັນ ແລະ ຜົນສຳເລັດອັນຍິ່ງໃຫຍ່ຂອງການສຳຫຼວດທີ່ບໍ່ເຄີຍມີມາກ່ອນໃນ ສປປ ລາວ. We see infant mortality rate declining. Some of the best rates of decline in the world are here in Laos. We're happy to see that the rate of exclusive breastfeeding, women giving only breast milk to 6 months, has increased from 23% in 2000 to 40% 2011. This is excellent. ຂໍ້ມູນໄດ້ຈາກອັນນີ້ ມັນເປັນການສ່ອງແສງໃຫ້ເຫັນວ່າ ປັດຈຸບັນນີ້ພວກເຮົາໄດ້ຜົນສຳເລັດຮອດໃສແລ້ວ ຈະເຮັດໃຫ້ລັດຖະບານສາມາດຈະປັບປຸງແກ້ໄຂບັນດາຂໍ້ຄົງຄ້າງ ຫຼື ສິ່ງທີ່ພວກເຮົາຈະບັນລຸຕາມທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ ກໍຄືກັບເປົ້າໝາຍສະຫັດສະຫວັດ MDGs ນັ້ນ. ຂໍຂອບໃຈຕໍ່ລັດຖະບານລາວ ແລະ ບັນດາຄູ່ຮ່ວມງານສາກົນ ທີ່ເຮັດໃຫ້ພວກເຮົາມີຂໍ້ມູນທີ່ດີ ທີ່ສາມາດຊ່ວຍໃນການວາງແຜນພັດທະນາທີ່ມີປະສິດທິຜົນ ເພື່ອຊ່ວຍເຫຼືອປະຊາຊົນລາວ.